ກອງປະຊຸມປັບປຸງການຈັດຕັ້ງຄະນະຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ໃນນັ້ນໄດ້ມີມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຍຸບເລີກຄະນະພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 18 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍ ຄຳສະຫວັນ ໂຄດໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ມີຄວາມສຳຄັນເປັນຢ່າງຍິ່ງ, ເນື່ອງຈາກວ່າເປັນການປະກາດການປັບປຸງການຈັດຕັ້ງຂອງຄະນະພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໃຫ້ຖືກຕ້ອງສອດຄ່ອງໄປຕາມກົດລະບຽບຂອງພັກວາງອອກຢ່າງເຂັ້ມງວດ. ໃນນີ້ພວກເຮົາຈະໄດ້ພ້ອມກັນຕີລາຄາຄືນຕໍ່ຜົນງານການນຳພາວຽກງານຮອບດ້ານຂອງຄະນະພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໃນໄລຍະ 5 ປີທີ່ຜ່ານມາ 2021 ເຖິງ 2025. ສະຫາຍ ສະເດັດດາ ສີອຳພອນ ຮອງເລຂາຄະນະພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານການນຳພາຊີ້ນຳວຽກງານຮອບດ້ານໃນ 5 ປີທີ່ຜ່ານມານີ້ວ່າ, ຕະຫຼອດໄລຍະຜ່ານມາ, ການຈັດຕັ້ງປະຕິບັດແມ່ນມີຜົນສຳເລັດຕາມລະດັບຄາດໝາຍ ແລະ ມີຜົນງານພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນໄດ້ເປັນເຈົ້າການນຳພາສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ຄູອາຈານ, ຕະຫຼອດຮອດນັກສຶກສາໃນຂອບເຂດຄວາມຮັບຜິດຊອບຂອງຕົນຢ່າງເປັນຂະບວນ, ປັບປຸງລະບົບການຈັດຕັ້ງຕາມພາລະບົດບາດ, ສິດ ແລະ ໜ້າທີ່ໃນຂອບເຂດຄວາມຮັບຜິດຊອບ ເພື່ອປັບປຸງສາຍໃຍການຈັດຕັ້ງລັດ ແລະ ອົງການຈັດຕັ້ງມະຫາຊົນຢ່າງຖືກຕ້ອງ, ສອດຄ່ອງຕິດພັນກັບການກໍ່ສ້າງໜ່ວຍພັກ, ສະມາຊິກພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ຈາກນັ້ນ, ສະຫາຍ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ຈຳນວນຫ້າສະບັບ ຄືມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຍຸບເລີກຄະນະພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງໜ່ວຍພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງໜ່ວຍພັກຮາກຖານໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ, ມະຕິຕົກລົງວ່າດ້ວຍການແຕ່ງຕັ້ງສະຫາຍ ນາງ ວຽງພອນ ແກ້ວຄູນສີ ເປັນເລຂາໜ່ວຍພັກຮາກຖານໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ, ມະຕິຕົກລົງວ່າດ້ວຍການແຕ່ງຕັ້ງສະຫາຍ ຄຳສະຫວັນ ໂຄດໄຊ ເປັນເລຂາໜ່ວຍພັກຮາກຖານຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ໃນກອງປະຊຸມ, ສະຫາຍ ທະວີໄຊ ເໝົາຊົມພູ ກໍໄດ້ໃຫ້ກຽດຂຶ້ນມອບຂໍ້ຕົກລົງໃຫ້ເລຂາໜ່ວຍພັກຮາກຖານທັງສອງສະຫາຍທີ່ວ່າຖືກແຕ່ງຕັ້ງໃໝ່. ຈາກນັ້ນກໍໄດ້ໂອ້ລົມໃຫ້ທິດຊີ້ນຳ ເພື່ອເປັນແນວທາງໃນການຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດໄປຕາມລະດັບຄາດໝາຍທີ່ວາງໄວ້ອີກດ້ວຍ, ທ່ານຜູ້ຊົມ.